ຄັກເນາະ ຄືອັນ ບໍ່ທຳມະດາເດ້. ມີລະບຽງເປັນມົນເລີຍ ເປັນບ່ອນສັກສິດ. ແມ່ເຮົາໄປເອົາອັນຫີນມາເຊື່ອຫຼັກເມືອງ ຫຼັກບ້ານ ເຮົາໄປເອົາມີເທົ່າໃດ 10 ປາຍຄົນ ເອົາແລ້ວເຮົາບໍ່ໄດ້ເລົ່າເນາະ ບໍ່ໄດ້ເລົ່າ. ແບບໄປເອົາຫີນຕ່າງມາເຮັດອັນ ມາເຮັດອັນຫຼັກຢູ່ກາງບ້ານນັ້ນນະ. ຫຼັກ ຢູ່ເນີ ຢູ່ເນີ ຫຼັກບ້ານແບບອັນເຂົາມາເຮັດ ເຂົາມາເຮັດກໍໄດ້ ຫຼັກບ້ານຫຼັກເມືອງບໍ່? ຫຼັກບ້ານ ຫຼືໄປເອົາຫີນຕ່າງມາ. ທຸກຄົນ ຕອນນີ້ມາຮອດຫີນຕ່າງແລ້ວ ມາຮອດຫີນຕ່າງຂອງແຂວງຫົວພັນ ເປັນແຫຼ່ງທ່ອງທ່ຽວເດ້ ແຕ່ວ່າຍັງບໍ່ຮູ້ລາຍລະອຽດເທື່ອ ມີອັນທາງພະແນກທ່ອງທ່ຽວວ່າມີອັນ ກາຍນີ້ໄປຈະມີຫີນຕ່າງຫຼາຍໆ ແຕ່ວ່າບໍ່ຮູ້ວ່າຢູ່ບ່ອນໃດ ບໍ່ຮູ້ວ່າທາງເຂົ້າບ່ອນໃດ. ອັນນີ້ເປັນຈຸດຫີນຕ່າງຢູ່ແຄມທາງ ເປັນຈຸດຫີນຕ່າງຢູ່ແຄມທາງ ແລ້ວບໍ່ຮູ້ວ່າມັນຢູ່ບ່ອນໃດຫຼາຍໆຫັ້ນນະ. ມີອັນທາງໄດ້ຍິນວ່າທາງພະແນກທ່ອງທ່ຽວວ່າ ມັນມີຫຼາຍໆຈຸດເຂົ້າໄປໃນປ່າເລິກ. ສຳລັບຂ້ອຍລະ ຂ້ອຍບໍ່ກ້າເຂົ້າໄປ ສຽວເທໂອ. ເບິ່ງ ຂ້ອຍຊິພາເບິ່ງອັນຈຸດທີ່ຂ້ອຍເຫັນ. ອັນນີ້ເປັນຈຸດຢູ່ແຄມທາງ ອັນນີ້ຢູ່ແຄມທາງລົດ ແຕ່ວ່າຍັງມີເຂົ້າໄປເນື້ອປ່າ ເຂົ້າໄປເນື້ອປ່າຈະມີ ຍັງມີຫຼາຍຢູ່ ຍັງມີຫຼາຍຢູ່. ແຕ່ວ່າບໍ່ຮູ້ວ່າ ຂ້ອຍຢາກຮູ້ຂໍ້ມູນລະອຽດເບິ່ງ ຄັນຮູ້ຂໍ້ມູນແລ້ວຂ້ອຍຊິເຂົ້າໄປຖ່າຍວິດີໂອ ຖ່າຍຄລິບ. ອັນນີ້ເປັນຫີນຕ່າງ ເປັນເອກະລັກ ເປັນແຫຼ່ງທ່ອງທ່ຽວໜຶ່ງຂອງແຂວງ ເປັນແຫຼ່ງທ່ອງທ່ຽວໜຶ່ງຂອງແຂວງຫົວພັນເດ້. ແຕ່ວ່າເບິ່ງ ຂ້ອຍຊິພາໃຫ້ເບິ່ງ ຢາກຮູ້ວ່າມັນເຂົ້າໄປທາງໃດເນາະ. ເບິ່ງ ຄັນວ່າເຟີຮູ້ຂໍ້ມູນ ຂ້ອຍຊິໄປຖາມກ່ອນ ແບບອາດຈະຂຶ້ນປ້ອມທາງນັ້ນບໍ່? ໝາກຫີນຕ່າງນີ້ແປກເດ້ ສຳລັບຂ້ອຍລະຮູ້ສຶກວ່າແປກ. ມັນຈະເປັນໝາກຫີນແບບວ່າ ນີ້ ໝາກຫີນຕ່າງ ມັນເປັນຕ່າງ ມັນແນວນີ້ ສູງໆນີ້ລະ. ອັນນີ້ເຂົາວ່າຫີນຕ່າງ ຫີນຕ່າງ ອັນນີ້ລະ ຢູ່ເມືອງຫົວເມືອງເດີ. ກໍແປກເດ້ພີ່ນ້ອງ ແບບນັກສຳຫຼວດ ຫຼືວ່ານັກສຳຫຼວດລະດັບໂລກ ແບບຕ່າງປະເທດເຂົາກໍມາສຳຫຼວດວ່າ ມັນຕັ້ງຂຶ້ນໄດ້ແນວເລີຍ ຫີນຕ່າງນີ້ ແບບວ່າບໍ່ຮູ້ວ່າແມ່ນເພື່ອສ້າງຂຶ້ນມາ. ແລ້ວກະໝາກຫີນນີ້ ກໍເປັນແຜ່ນມົນໆເດ້ ແຜ່ນກວ້າງໆ ປະມານແມັດ 2 ແມັດ ອັນກວ້າງໆນີ້. ຫຼາຍຄົນກໍສັນນິຖານວ່າເປັນຫຼຸມຝັງສົບບໍ່ ຫຼືວ່າເປັນທາດບໍ່ ຫຼືວ່າເປັນອັນເລີນີ້ ອາດຈະເປັນໝວດໝູ່ ໝວດໝູ່ນີ້ ນີ້ເປັນໝວດໝູ່ ໝວດໝູ່ ແລ້ວກໍມີຂຸມ ມີຂຸມພີ່ນ້ອງ ແລ້ວຂຸມແຕ່ລະຂຸມນີ້ກໍມີຝາປົກ ນີ້ເປັນອັນຫີນແນວນີ້ ປິດຝານີ້ໄວ້. ກໍຮູ້ສຶກຄ່ອນຂ້າງແບບ ຂ້ອຍສົນໃຈແຮງຫີນຕ່າງນີ້ ຢາກຮູ້ວ່າມັນຕັ້ງຂຶ້ນໄດ້ແນວໃດເບິ່ງນີ້ ແລ້ວກໍມີຝາປິດແນວນີ້. ອັນຂໍ້ມູນຂອງຫີນຕ່າງນີ້ ກໍຫຼາຍຄົນກໍວ່າໄປຫຼາຍແນວເດ້ ແຕ່ວ່າລາຍລະອຽດຂ້ອຍກໍບໍ່ຮູ້ເທື່ອວ່າມັນເປັນແນວໃດ. ແບບວ່າມັນມີໝາກຫີນແນວນີ້ແປກເດ້ ໝາກຫີນແບບວ່ານີ້ ມັນສູງໆໜັກໆແນວນີ້ນະ ແບບອັນນີ້ກໍອາດຈະໄດ້ຫຼາຍພັນປີ ຫຼາຍຮ້ອຍປີ ຫຼາຍພັນປີແລ້ວ. ບາງຄົນກໍວ່າຕາມຄວາມເລົ່າຂານ ແບບວ່າບາງຄົນກໍວ່າເທວະດາເປັນຜູ້ສ້າງ ເປັນຍັກເຍີເປັນຜູ້ສ້າງຂຶ້ນ ບາງຄົນກໍວ່າຄົນບູຮານເປັນຜູ້ສ້າງ ບາງຄົນກໍວ່າເປັນສຸສານ ຫຼືວ່າເປັນປ່າຊ້າຂອງອັນເຈົ້າທາດ ຫຼືວ່ານາຍທາດ ແຕ່ສະໄໝຂ້າທາດ. ອັນນີ້ກໍເປັນການສັນນິຖານ ແຕ່ວ່າບໍ່ມີເພີໃຫ້ຂໍ້ມູນລະອຽດເທື່ອ. ອັນນີ້ກໍເປັນໜ້າສົນໃຈ ແບບຂ້ອຍຢາກຝາກໃຫ້ພາກສ່ວນທີ່ກ່ຽວຂ້ອງ ຫຼືວ່ານັກວິໄຈເລື່ອງຕ່າງໆ ຫຼືວ່ານັກປັນຍາຊົນເຮົາລຸ້ນຫຼັງເຮົາ ສຶກສານຳດຽວ. ອັນນີ້ເປັນມໍລະດົກຂອງແຂວງຫົວພັນ ອັນນີ້ເປັນມໍລະດົກຂອງແຂວງຫົວພັນ ເປັນມໍລະດົກຂອງຊາດລາວເຮົາ. ອັນນີ້ງາມ ແລ້ວກໍເປັນໝາກຫີນຕ່າງແນວນີ້ ນີ້ຮູ້ສຶກແປກ ອັນນີ້ສຳລັບຂ້ອຍແປກໃຈສຸດໆ. ອັນນີ້ກໍຂ້ອຍຢາກໃຫ້ທຸກຄົນລອງສຶກສານຳດຽວເບິ່ງ ວ່າມັນເປັນແນວໃດ ຫີນຕ່າງເຮົາ ມັນເກີດຂຶ້ນໄດ້ແນວໃດ. ແຕ່ວ່າຂໍ້ມູນນີ້ກໍ ຫຼາຍຂໍ້ມູນຢູ່ ຍັງວ່າຫາຂໍ້ມູນທີ່ເຊື່ອຖືໄດ້ສຸດໆ ກໍຍາກ ເພາະວ່າເຫດການນີ້ມັນເກີດຂຶ້ນຫຼາຍພັນປີແລ້ວ. ເບິ່ງຫີນນີ້ຕັ້ງ ແຕ່ວ່າຕາມແນວຄວາມຄິດ ຂ້ອຍຄິດວ່າແມ່ນຂຸມຝັງສົບບໍ ຫຼືອາດຈະເປັນສຸສານນະ. ນີ້ ມັນຈະເປັນລັກສະນະຫຼຸມຝັງສົບຄົນນີ້ແຫຼະ ແຕ່ສະໄໝນັ້ນ ອາດຈະແມ່ນລະບົບຂ້າທາດບໍ ເຈົ້າທາດແບບນີ້ ອາດຈະມີຄອບຄົວນີ້ເປັນຈຸດເປັນຈຸດ. ແຕ່ຂ້ອຍນີ້ຂ້ອຍສັນນິຖານຊື່ໆເດ້. ນີ້ກໍມີຂຸມ ແຕ່ລະຂຸມນີ້ກໍເລິກເດ້. ນີ້ມັນມີຂຸມລົງໄປແຖວນີ້ ແປກ ແຕ່ວ່າຂ້ອຍມາກາງຄືນຄົນດຽວ ຂ້ອຍບໍ່ມາແນ່ນອນ. ນີ້ມີຂຸມລົງໄປ ມີຮູເດ້. ບໍ່ຢາກຖ່າຍເດີ ເຈົ້າຖິ່ນເຈົ້າຖານເດີ. ນີ້ ເບິ່ງຂຸມເບິ່ງຮູລົງໄປນີ້ ເລິກລົງໄປ. ເອົາ ຂ້ອຍຊິເດີນທາງຕໍ່ແລ້ວເດີ. ໂອເຄ ໄປແລ້ວ. ມາຢາມອ້າຍສິງເພັດ ນີ້ບ້ານປາຄາເຕີ ບ້ານຂອງຊົນເຜົ່າໄທພອງ. ລົມອ້າຍແສງເພັດ ຫ້າມລົມພາສາລາວເດີ. ແຕ່ວ່າເຮືອນອ້າຍແສງເພັດແປກເລີຍ ເບິ່ງ ມີລະບຽງ ນີ້ ມັນມີສະໄຕເດ້. ໂອ້ ຄັກເນາະ ຄືອັນ ບໍ່ທຳມະດາເດ້. ມີລະບຽງເປັນມົນເລີຍ. ມີແຕ່ເຮືອນອ້າຍວ່າເປັນທີ່ນີ້ອະ. ຄັກ ເຮືອນສະໄຕນີ້. ອັນນີ້ກໍມີກີ່ຕຳຫູກເດ້. ສຳລັບຂ້ອຍແລ້ວ ສະໄຕຂອງເຮືອນກໍຄືກັບເຮືອນລາວ ລາວເດີມທົ່ວໄປ ຈະປ່ຽນຈາກການມຸງຫຍ້າມາເປັນສັງກະສີ ແລ້ວກໍຍັງເປັນເຮືອນຮ້ານ ສ່ວນຫຼາຍກໍຍັງເປັນເຮືອນຮ້ານຢູ່ ແຕ່ເຂົາເຈົ້າ ອັນ ກໍ່ກອງລ່າງຢູ່ ແລ້ວກອງລ່າງກໍຈະເປັນບ່ອນເອົາໄວ້ເຄື່ອງ ມ້ຽນເຄື່ອງມ້ຽນຂອງບໍ ຫຼືວ່າເຮັດບ່ອນຕຳຫູກຄືແນວນີ້ເດ້. ອັນນີ້ກໍຫູກຕຳ ແລ້ວກໍກອງລ່າງສ່ວນຫຼາຍກໍຈະເປັນບ່ອນເອົາໄວ້ຫູກສີເຂົ້າບໍ ກອງຟືນບໍ ກອງດົວບໍ ແລ້ວກໍຜູ້ມີເງິນໜ້ອຍໜຶ່ງກໍອັບເກຣດຂຶ້ນມາເປັນເຮືອນກໍ່ ເພາະມັນຢູ່ສະບາຍ. ນີ້ ອັນນີ້ກໍເຮືອນອ້າຍແສງເພັດ. ວ່າເຮືອນກະ ລັກສະນະຂອງການຕັ້ງເຮືອນກະບໍ່ໄດ້ຕ່າງຫຼາຍ ແຕ່ວ່າມັນມາຕ່າງຢູ່ພາສາການປາກເວົ້າຕ່າງ ເພາະວ່າເປັນພາສາພອງ ເປັນເອກະລັກເລີຍ. ອັນນີ້ກໍຈະເປັນເຮືອນກໍ່ ກໍຄືເຮືອນທັນສະໄໝໜ້ອຍໜຶ່ງ. ກ່ອນ ເທື່ອທີສອງແລ້ວເດີ ບາດນີ້ເດີ ມາຢາມອ້າຍແສງເພັດ. ອັນຕ່າງຢູ່ເຮືອນນ້ອງ ຢູ່ເຮືອນນ້ອງອັນມີຮ້າຍກວ່ານີ້. ອັນນີ້ງາມເວີຍ ຍັງເຊີຢູ່ນີ້ເນາະ. ເຊີ ຄັກ ເອົາໄປເຊີເງິນຫ້າວບໍ່ນີ້ບໍ່? ເອົາໄປສູ້ເງິນບໍ່? ແຕ່ກ່ອນເຊີເງິນຫ້າວ ມີເງິນຫ້າວເຊີແລ້ວ. ແຕ່ກ່ອນເຊີເງິນຫ້າວ ຕອນນີ້ມີເງິນ. ເຄີຍມານີ້ແຕ່ປີ ຄືວ່າກ່ອນ 2019 ກ່ອນໂຄວິດບໍ ນ້ອງມາ ອ້າຍນ້ອງເຮົາມາ ເຮົາມາສຳຫຼວດ. ປະມານ 2019 ຄິດວ່າ ອັນນັ້ນກ່ອນໂຄວິດ ໂຄວິດແມ່ນ 2020. ທ້າຍ 2019 ເນາະ. ຕອນນັ້ນ ຊຸດເອກະລັກປະຈຳຊົນເຜົ່າ. ເມຍມາມື້ເຊົ້າເນາະ. ຕອນນ້ອງອອກໄປ ກິນກາເຟ ແຕ່ໂອ້ ຫຼາຍ ແຕ່ນັ້ນ ແຕ່ສະໄໝນັ້ນເຂົາເອີ້ນເຈັດໄຮ່ເນາະ ເອີ້ນເຈັດໄຮ່. ມັນລະມາຜ່າຫີນຢູ່ລຽບມັນເປິ້ນ. ແບກຂຶ້ນມາ ແບກຂຶ້ນມາ ໂອ້ ບໍ່ທຳມະດາເນາະ. ມັນແບກຂຶ້ນມາ ມັນຕັ້ງແຕ່ກະເຕີພຸ້ນມາເດ້ ມີຫີນ ແຕ່ກັນເປິ້ນຂຶ້ນ. ນ້ອງຢາກຮູ້ວ່າມັນມີຫຼາຍສ່ຳໃດ ຄິດວ່າມີແຕ່ແຄມທາງ ນ້ອງບໍ່ຮູ້. ຫຼາຍ ມັນກະຕັ້ງແຕ່ກະເຕີມາຂຶ້ນເທົ່ານັ້ນ. ແບບເຂົາເລົ່າເຂົານັ້ນມາກໍແບບມີຄົນຜູ້ເຍີະຜູ້ໜຶ່ງເຫັນເນາະ ເຂົາເອີ້ນເຈັດໄຮ່ເນາະ. ເຈັດໄຮ່ ເຂົາເລົ່າຈັ່ງນັ້ນ ມັນຜ່າຫີນ ຂວານມັນກະຜ່າ ມັນແວວເນາະ ມັນວິນ ວິນຈັ່ງນີ້ ມັນໄປເລາະຢູ່ແທ່ນພຸ້ນ. ມັນເຈີນັ້ນມັນ ໄປເລາະ ຖືວ່າເຮັດໃຫ້ມັນຄົມ. ເລາະມັນ ໄປຕີຂຶ້ນ ໄປຕີຂຶ້ນ ແວວອອກ ແວວອອກມັນລະຕີ. ເລາະມັນຕີເນາະ. ເລາະມັນຕີຂຶ້ນ ເຮັດມືນະ ເຮັດມື ເລາະມື ມັນລະຂຶ້ນຮອດແທ່ນເນາະ. ເຈີນັ້ນເຂົາລະເອົາອັນກອງອັນ ເຂົາເອີ້ນກອງນະ ຕີເກົ້າຈູມ. ຕີກອງເກົ້າຈູມນະ ມັນໄປຂຶ້ນຢູ່ແທ່ນເນາະ ມັນເຮັດຂຶ້ນໄດຂຶ້ນແທ່ນ. ທີນີ້ມັນ ບັດນີ້ລະມີ ຄັນວ່າເສິກມາມື້ເດີ ລະຕີກອງນີ້ ເຂົາເລົ່າເນາະ ແຕ່ມັນຕົກ ຕົກລະຕາຍ. ມັນບໍ່ລຶກໃນຕັ້ງໂຕນີ້ ມັນຊິຕັ້ງ ມັນເປົ້າໝາຍມັນຊິຕັ້ງຕົວເມືອງນັ້ນ. ມັນບໍ່ເຫັນແບບໃດ ຫີນເມັດ ມັນຕາຍກ່ອນ. ມັນເປົ້າໝາຍຊິຕັ້ງຕົວເມືອງຢູ່ນັ້ນ. ມັນຫີນ ມັນເຮັດໄດ້ປານນັ້ນ. ໂອ້ ແຕ່ກໍຍັງບໍ່ມີຫຼັກຖານວ່າ ເດີ ເປັນບ່ອນແທ້ຈິງເນາະ ວ່າມັນມາແນວໃດແທ້. ແຕ່ກໍມີແບບເຂົາວ່າ ແບບປະຫວັດ ແບບປະຫວັດ ແບບວ່າປະຫວັດກໍແມ່ນການເລົ່າຂານສືບຕໍ່ກັນມາກໍແມ່ນ. ແຕ່ເຂົາກໍນັບຖືເນາະ ຫີນຕ່າງເນາະ ແບບເປັນບ່ອນສັກສິດ. ແນ່ ເຮົາໄປເອົາອັນຫີນມາເຊື່ອຫຼັກເມືອງ ຫຼັກບ້ານ ເຮົາໄປເອົາມີເທົ່າໃດ 10 ປາຍຄົນ ເອົາແລ້ວເຮົາບໍ່ໄດ້ເລົ່າເນາະ ບໍ່ໄດ້ເລົ່າ. ແບບໄປເອົາຫີນຕ່າງມາເຮັດອັນ ມາເຮັດອັນຫຼັກຢູ່ກາງບ້ານນັ້ນນະ. ຫຼັກ ຢູ່ເນີ ຢູ່ເນີ ຫຼັກບ້ານແບບອັນເຂົາມາເຮັດ ເຂົາມາເຮັດກໍໄດ້ ຫຼັກບ້ານຫຼັກເມືອງບໍ? ຫຼັກບ້ານ ຫຼືໄປເອົາຫີນຕ່າງມາ ເອົາຢູ່ຫີນຕ່າງມາແລ້ວບໍ່ໄດ້ເລົ່າ. ບັດນີ້ເອົາແລ້ວລະຖ້າລົດ ຖ້າບັດນີ້ຟ້າຝົນ ຝົນເອົາແທ້ວະ ຝົນເອົາແທ້ວ່າ ຮອດນັ້ນກໍລະນັ່ງຢູ່ ຟ້າງັບ ຊຶ່ງກໍໄມ້ເທິງບ້ານ ດີແຕ່ຄົນບໍ່ເຈັບ ສັບເລີຍ. ໂອ້ ຈາກນັ້ນນະ ເອົາອັນເຈົ້າຂຸນທຽນ ທຽນຂັນຫ້ານີ້ ເອົາເຖົ້າແກ່ມາເລົ່າ ມັນຈັ່ງມາເອົາມາໄດ້ ໝາກຫີນໂຕນັ້ນ. ນ້ອງສົນໃຈວ່າມັນເກີດຂຶ້ນໄດ້ແນວໃດ ຕັ້ງຢູ່ເທົ່ານັ້ນ ໂຍມຫີນນະ ໜ່ວຍ 2 ແມັດ 3 ແມັດກໍມີ ແລ້ວກໍຟືນມັນກໍເປັນອັນມົນໆ ມີຂຸມມີເລີຍ ເອົານັ້ນປົກເນາະ ມີຮູມີເລີຍເນາະ ມີອັນແຜ່ນມົນໆ ຫີນມົນໆນະ ເປັນແຜ່ນຫີນປົກ ປົກ ປົກໄປ. ມັນ ໂຕນັ້ນມັນກໍຈັກມັນຈະເຮັດເດີ ມັນກໍຕາມເຂົາເລົ່າປະຫວັດມັນ ເຂົາວ່າມັນຈະເຮັດພານເຂົ້າ ໂຕນັ້ນ ເຮັດພາເຂົ້າເນາະ. ພານເຂົ້າ. ສົນໃຈ ເຂົາຮູ້ວ່າແປກປະຫຼາດສົມຄວນ. ອາດຈະເປັນຮອດມໍລະດົກໂລກກໍໄດ້ໂຕນີ້ ເພາະວ່າມັນແປກ ໜ້າຈະເຮັດທາງເຂົ້າມາ. ມັນປະຫວັດຂອງທີ່ນັ້ນມັນກະ ເຂົາເລົ່າແຕ່ຜູ້ເຖົ້າແກ່ສະໄໝນັ້ນເຂົາກໍມາເລົ່າກໍຊິຮູ້ ອັນນີ້ເຂົາກໍເລົ່າເປັນໄລຍະ ເປັນໄລຍະ ເປັນໄລຍະ ມັນກໍບໍ່ຮູ້ວ່າປະຫວັດເປັນມາມັນເປັນແນວໃດ. ອັນນີ້ຖືວ່າເປັນປະຫວັດການເລົ່າປາກຕໍ່ປາກມາເນາະ ແບບວ່າ ແຕ່ວ່າຍັງສົນໃຈ ມີນັກຄົ້ນຄວ້າມາແລ້ວບໍ່? ນັກຄົ້ນຄວ້າ ນັກວິໄຈມາບໍ່? ຄັກຊິມີບໍ່ ອັນນັ້ນບໍ່ໄດ້ໄປເບິ່ງອັນຮູບ ອັນເຂົາຕິດ ຍັງ ນັ້ນເດ້ ຈາກນັ້ນກໍມີເຂົາເຮັດ ຂຶ້ນມາເທິງຢູ່ນະ ມີເຮືອນຢູ່ນະ ບໍ່ກ້າຂຶ້ນ ເມື່ອຄິດວ່າແມ່ນປ່າຊ້າ. ຊິແມ່ນ ຕົວນັ້ນແຫຼະ. ມີເຮືອນເນາະ. ເອີ ມີເຮືອນ. ນີ້ກໍແປກຍ້ອນຊ່ວງນີ້ແມ່ນບໍ່ມີປ້າຍຊີ້ທາງ ບໍ່ມີອັນເດີ ສ່ວນຫຼາຍຄົນອາດຈະບໍ່ຮູ້ວ່າມີເຮືອນ ເຮືອນນັ້ນກໍມີເຮືອນ ຂໍ້ມູນບໍ່ ມີຂໍ້ມູນບໍ່? ເອີ ເຮືອນແບບອັນຂໍ້ມູນແບບອັນເຂົາວາງປະຫວັດນະ. ນີ້ລະດັບ ນ້ອງກໍບໍ່ເຮັດໃຫ້ຂຶ້ນເທື່ອ ເພາະວ່າບໍ່ຮູ້ ບໍ່ມີປ້າຍ ບໍ່ມີອັນເລີຍ ເຫັນແຄມທາງ ຄົນມັນຢືນຢູ່ຕຶກຄົນເຍີກໍເລີຍ ເຂົາເຮັດອັນແບບ ໂອ້ ເນາະ ສົນໃຈນ້ອງ ຈະໄປເບິ່ງເນາະ. ຄັນວ່ານ້ອງເບິ່ງອັນຂຶ້ນເມືອສ່ຳກະມີ ເຖິງເຕີມັນຫີນມັນຕັ້ງເນາະ ມີເສົາຂຶ້ນ ຂຶ້ນ ຂຶ້ນທີ່ນັ້ນ. ຄືວ່າເຫັນເຮືອນຫຼັງໜຶ່ງຢູ່ນັ້ນ. ມີເຮືອນຫຼັງໜຶ່ງ ແຕ່ວ່ານ້ອງກໍບໍ່ເຄີຍຂຶ້ນ. ຄິດວ່າແມ່ນເຮືອນເລີຍເນາະ ກໍຢ້ານຢູ່ ຕົວນັ້ນແຫຼະ. ເຂົາກໍຍັງວຽກປັບປຸງເນາະ ການທ່ອງທ່ຽວກໍຢາກໃຫ້ເຮັດແບບເຮັດທາງຂຶ້ນເມືອ ຊິເຮັດປ້າຍເຮັດເລີຍວ່ານີ້ເປັນເຮືອນ ໄກໄປໄກມາ ເປັນແຫຼ່ງທ່ອງທ່ຽວດີຢູ່ ສາມາດສ້າງລາຍຮັບໃຫ້ແຂວງຫົວພັນເຮົາໄດ້ເດ້ໂຕນີ້. ຂ້ອຍເບິ່ງຕໍ່ໜ້ານີ້ເຂົາເຮັດທາງຍ່າງ ບາງເທື່ອກໍປັບປຸງຂຶ້ນ.